ເຊຮາຍ ສະບາຍດີທຸກຄົນ, ມື້ນີ້ຕາຊິມາພາກສຽງອີກແລ້ວ, ມາແກະເຄື່ອງທີ່ເຮົາເອັບໄປແຕ່ດົນນານ, ເປັນແມ່ນຫຍັງກໍບໍ່ຮູ້ ລືມໄປແລ້ວ, ເອັບແຕ່ຕອນຍັງຢູ່ຄ່ຳ, ເອັບຕອນນັ່ງຄ່ຳ ສາມຖົງແມ່ນບໍ່ນີ້ນະ, ຈົນລືມຫຼັງເລີຍວ່າແມ່ນຫຍັງໄປເອົາມາ. ໂອເຄ let's go ເຮົາເລີ່ມກັນເລີຍ. ເຄື່ອງໂຕນີ້ເນາະ ຖົງທຳອິດເນາະ ໜ້າຈະແມ່ນແກະອອກມາວ່າແລ້ວ ແມ່ນຄືກະເປົາເນາະ ກະເປົາລູກຊາຍ ກະເປົາຂອງລູກຊາຍນັ້ນເອງ. ເອັບມາໄວ້ໃຫ້ໃສ່ບັນດິດ ຕອນເຂົາເຈົ້າໄລຟ໌ສົດນະ ມັນຄືວ່າຖືກໆ ລະບໍ່ຮູ້ວ່າຕົວເອງສາມອັນ ມັນມີໜ່ວຍລະອັນເດ້. ໂຕນີ້ແມ່ນກະເປົາຂອງດິສັນເອງ ແມ່ນກະເປົາຂອງຂ້ອຍເອງ. ໂອເຄ ງາມ ຕົງປົກຢູ່. ອັນນີ້ກະເອັບຕອນໄລຟ໌ສົດ ຄັນເຄື່ອງນີ້ບໍ່ເອັບຕອນອັນໄລຟ໌ສົດນະ ມັນຈະບໍ່ໄດ້ແບບຕົງປົກ. ຕັດສິນໃຈເອັບແຕ່ຕອນເຂົາເຈົ້າໄລຟ໌ສົດເທົ່ານັ້ນ ເພື່ອຄວາມໝັ້ນໃຈວ່າເຮົາຈະບໍ່ຖືກຫຼອກຖືກຕົວະນັ້ນເອງ. ສ່ວນໂຕນີ້ເປັນອະໄລ ທຳໄມມັນໃຫຍ່ຈັງເລີຍ? ໂຕນີ້ມັນເປັນຖົງໃຫຍ່ແທ້ເນາະ. ໂອເຄ ຈົກມາທຳອິດກະແມ່ນກະເປົາອີກແລ້ວ. ໂອ້ ສັນເອັບກະເປົາ ບໍ່ວ່າຊິເອັບກະເປົາຕື່ມ. ລະກະໂຕນີ້ພາປູໂຕະມາຫຍັງ ບິກຊໍອະໄລ ທຳໄມ? ອໍ ອັນນີ້ກະເພີດ ແລະ ອັນສຸດທ້າຍກະຄື ອັນໂຕນີ້ມັນແມ່ນໄມ້ຖູພື້ນເນາະ. ແນວນີ້ແຫຼະວ່າບໍ່ຢາກເຂົ້າເຟສບຸກ ເຂົ້າເຟສຍາມໃດລະແມ່ນເຫັນໄລຟ໌ສົດ ລະກະຢາກເອັບ ເອັບ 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 ລະບໍ່ຮູ້ວ່າ ບໍ່ຈື່ເລີຍວ່າເອັບໂຕໃດ. ເພາະວ່າມັນເປັນແນວໃດວ່າມັນລໍຕາລໍໃຈ ທັງລາຄາ ລະກະສິນຄ້ານະ ຄືວ່າ ເອ ເຮົາຄືວ່າຍັງບໍ່ມີ ໂອ້ ຢາກໄດ້ແທ້. ຄືໂຕນີ້ແຫຼະ ໂຕນີ້ມັນແມ່ນລິບເນາະ ລະອັນນີ້ກະແມ່ນແປງເອົາ ເຄື່ອງຕະຫຼອດເວລາ ເຂົ້າເຟສເຂົາເຈົ້າໄລຟ໌ສົດ. ມີໃຜເປັນຄືຂ້ອຍບໍ່? ເມື່ອຍນະຕົວເອງ.